ສະຫວັດດີຄັບພີ່ນ້ອງ ສະຫວັດດີ FC ທຸກຄົນເດີພີ່ນ້ອງເດີ. ພີ່ນ້ອງບໍ່ຢາກເຫັນສະພາບຫ້ອງເດີ ຕອນນີ້ນະ ໂອ້ ຂອກຫ້ອງນະ ຈັກອີຫຍັງເປັນອີຫຍັງ ລືມທາຄຣີມທາຜິວຊ້ຳ. ດຽວທີ່ນອນຈັ່ງທາເນາະ. ພີ່ນ້ອງ ມີເລື່ອງມາບອກເນາະ ມື້ນີ້ມີເລື່ອງມາແຈ້ງໃຫ້ຊາບນະຄະ ມີເລື່ອງມາແຈ້ງໃຫ້ຊາບ ເລື່ອງຊິກັບບ້ານເນາະ. ຈະໄດ້ກັບບ້ານແລ້ວພີ່ນ້ອງເອີຍ ຮູ້ມື້ກັບແລ້ວພີ່ນ້ອງ ປາຍເດືອນນີ້ເນາະ ໄດ້ກັບ. ຕອນນີ້ຮູ້ມື້ກັບແລ້ວເດີຈ້າ ຮູ້ວັນກັບແລ້ວນະຄະ. ພີ່ນ້ອງ ມັນຄືໄວແທ້ ເວົ້າກັບຜູ້ບ່າວຂ້າງຫ້ອງ ຄືໄວແທ້ວ່າ ເພິ່ນແຈ້ງມື້ນີ້ເນາະ ເພິ່ນແຈ້ງລົງກຸ່ມມື້ນີ້ວ່າ ປາຍເດືອນນີ້ໄດ້ກັບນະ ປາຍເດືອນນີ້ພີ່ນ້ອງເອີຍ. ມື້ນີ້ກະວັນທີ 19 ແລ້ວເນາະ ອີກ 10 ມື້ ອີກ 10 ມື້ກະກັບບ້ານແລ້ວພີ່ນ້ອງ ຄືມາໄວແທ້. ຕອນແລກເວົ້າກັບຜູ້ບ່າວຂ້າງຫ້ອງກັບພີ່ແວວວ່າ ວັນທີ 5 ໄດ້ຊິໄດ້ກັບ ວັນທີ 5 ທີ 6 ທີ 7 ເນາະ ເຮົາກໍຊິໄດ້ກັບໄລ່ເລ່ຍກັນນີ້ ປະມານນີ້ ເວົ້າມື້ຄືນນີ້. ບັດມື້ນີ້ບັດຕອນບ່າຍເພິ່ນແຈ້ງລົງກຸ່ມວ່າ ອ່ານເບິ່ງຊື່ເດີວ່າຊັ້ນ ຫາເບິ່ງຊື່ເຈົ້າຂອງ. ອ້າວ ຄືໄວແທ້. ທີ່ຈິງກໍມີຫຼາຍກຸ່ມເນາະພີ່ນ້ອງເນາະ ເພິ່ນແຈ້ງກໍຊິໄດ້ເມືອໄລ່ເລ່ຍກັນ ຜູ້ບ່າວຂ້າງຫ້ອງນີ້ ຜູ້ບ່າວຂ້າງຫ້ອງ ຫຼືວ່າໝູ່ຜູ້ບ່າວຂ້າງຫ້ອງເນາະ ກໍໄດ້ເມືອໄລ່ເລ່ຍກັນ ແຕ່ວ່າເຂົາເມືອກ່ອນເນາະ. ຄົນໜຶ່ງນະເມືອວັນທີ 28 ຄົນໜຶ່ງເມືອວັນທີ 30 ສ່ວນຜູ້ບ່າວຂ້າງຫ້ອງກັບສາວເອື້ອຍກະເນາະ ໄລ່ເລ່ຍກັນວັນທີ 31 ວັນທີ 31 ພີ່ນ້ອງຈະເດີນທາງກັບແລ້ວເນາະ. ອັນນີ້ຄືມາແຈ້ງໃຫ້ຊາບເລີຍເນາະ ມາແຈ້ງໃຫ້ຊາບວ່າຊິໄດ້ກັບວັນທີ 31 ນີ້ແລ້ວເດີພີ່ນ້ອງເດີ. ຄືໄວແທ້ ເວົ້າກັບຄຸນອາ ຄຸນອາກໍວ່າ ປະມານວັນທີ 5 ຄັນເມືອວັນທີ 5 ນັ້ນ ເພິ່ນຖາມວ່າ ຊິມາທັນບຸນຫໍ່ເຂົ້າປະດັບດິນບໍ່ເນາະ ເດືອນເກົ້າດັບຫໍ່ເຂົ້າປະດັບດິນເນາະ ພີ່ນ້ອງເນາະ ຢູ່ບ້ານເຮົາ. ວ່າຄັນເມືອວັນທີ 5 ນະທັນຄຸນອາ ແຕ່ຄັນເມືອວັນທີ 7 ທີ 8 ນະບໍ່ທັນ ເພາະວ່າເຮົາຕ້ອງໄດ້ນອນຄ້າງຄືນຢູ່ວຽງຈັນກ່ອນເນາະ ແລ້ວກະເດີນທາງກັບຈາກວຽງຈັນກະເປັນຄືນພີ່ນ້ອງ ເຮົາຕ້ອງເດີນຍາມກາງຄືນເນາະ ເຮົາເມືອລົດຕຽງນອນເນາະ ເມືອແຈ້ງຢູ່ບ້ານຊີ້ນະ. ກໍເລີຍວ່າບໍ່ທັນ ຄັນເມືອວັນທີ 7 ທີ 8 ນັ້ນ ຫຼືເມືອວັນທີ 9 ຫັ້ນບໍ່ທັນ ຄັນເມືອວັນທີ 5 ນະທັນຢູ່ ເພາະວ່າເຮົາຕ້ອງໄປເອົາເອກະສານຢູ່ບໍລິສັດ ແລ້ວກະທະນາຄານເນາະ ພີ່ນ້ອງເນາະ ຢູ່ລາວເນາະ. ມື້ນີ້ເຖົ້າແກ່ເພິ່ນກໍເລີຍວ່າ ຖາມເນາະ ຖາມວ່າ ປີໜ້າເຈົ້າຊິມາບໍ່? ເພິ່ນຖາມວ່າປີໜ້າຊິມາອີກບໍ່? ໜູກໍເລີຍຕອບວ່າມາ ເພິ່ນກໍເລີຍວ່າຄັນໄດ້ມານັ້ນ ປະມານເດືອນ 2 ເດີ ອີມອນ ອີວອນ ອີມອນນີ້ແຫຼະ ອິວ ອີ ອີ ອິວ ອິວ ອີ ອີ ອິວວອນ ອິວວອນ ປະມານນີ້ແຫຼະ ມັນເປັນວອນວອນເນາະ ບໍ່ມອນກະວອນນີ້ແຫຼະ ສອງນີ້ແຫຼະ ເດືອນ 1 ເດືອນ 2 ນັ້ນນະ. ເພິ່ນກໍເລີຍວ່າປະມານນີ້ແຫຼະ ເດືອນ 1 ເດືອນ 2 ມັນອີກັບເດືອນ 1 ກັບເດືອນ 2 ມັນໂຕອີຄືກັນ ແຕ່ວ່າມັນອິວຫຼືເປົ່າ ອິວກັບອີບໍ່ ໜູກໍຈຳບໍ່ໄດ້ຊ້ຳ ບໍ່ໄດ້ເຂົ້າໄປເບິ່ງ ຕອນນັ້ນຟັງຢູ່ ລືມແລ້ວ ເດືອນ 1 ເດືອນ 2 ນັ້ນເນາະ. ແຕ່ມື້ອື່ນນະ ເພິ່ນກໍເລີຍວ່າໃຫ້ເອົາໜັງສືເດີນທາງໄປໃຫ້ ເພາະເພິ່ນຊິພາໄປຈອງຕົວໄວ້ເນາະ. ກະພຸ້ນແຫຼະ ມື້ອື່ນເຊົ້າພຸ້ນແຫຼະ ເອົາໜັງສືເດີນທາງໄປ ເພິ່ນຊິພາໄປຈອງໂຕເນາະ. ປີໜ້າເຮົາກະຊິບໍ່ໄດ້ຈ່າຍເຕັມລາຄາ ຊິໄດ້ຈ່າຍຫຼຸດລົງມາ ຄັນເພິ່ນຈອງໂຕແລ້ວ ເຮົາເອົາໃບຈອງໂຕນັ້ນໄປຍື່ນທາງບໍລິສັດເນາະ ເຮົາກະຊິບໍ່ໄດ້ເສຍຫຼາຍຊີ້ນະ. ມາແຈ້ງໃຫ້ຊາບ ພີ່ນ້ອງເອີຍ ຊິໄດ້ກັບແລ້ວຈ້າ ໄວວາອີ່ຫຼີເນາະ ພີ່ນ້ອງເນາະ. ຖາມວ່າຮອດ 5 ເດືອນບໍ່? ຮອດ. ຮອດ 6 ເດືອນບໍ່? ບໍ່ຮອດຈ້າ. ອີກຢູ່ ຊ່ວຍມາວັນທີ 9 ຮອດວັນທີ 10 ເນາະ ກະຂາດໄປຕັ້ງ 10 ມື້ເນາະ. ເວົ້າງ່າຍໆ ກະຂາດໄປຕັ້ງ 10 ມື້ 9 ມື້ 10 ມື້ ອາທິດໜຶ່ງ. ເຄື່ອງຂອງກະບໍ່ທັນໄດ້ອີ່ຫຍັງ ພີ່ນ້ອງເນາະ. ຊ່ວງນີ້ກະຊິມ້ຽນເຮົ້າ ມ້ຽນເຄືອໝາກແຕງເນາະ ເພາະວ່າມື້ນີ້ເຖົ້າແກ່ໃຫ້ໄປພັບໃສ່ ອັນ ພັບຜ້າຢາງເນາະ ຮ່ອງກາງນະ ພັບມ້ວນເຂົ້າໄວ້ ບັດເຮົາຮື້ເຄືອມັນຈະງ່າຍເນາະ. ກະເລີຍສົງໄສມື້ອື່ນ ມື້ອື່ນຊິເລີ່ມຮື້ເຄືອ ມື້ອື່ນນີ້ ຮື້ກະບໍ່ດົນປານໃດດອກ ພີ່ນ້ອງເອີຍ 2-3 ມື້ເນາະ. ຄັນເພິ່ນຈ້າງອາລາໄບ ຫຼືວ່າໝູ່ຜູ້ບ່າວຂ້າງຫ້ອງໄປຊ່ອຍກະປະມານ 2 ມື້ເນາະ. ຄັນເຮັດຜູ້ດຽວກະຊິຫຼາຍມື້ເຕີບຢູ່ 3-4 ມື້ພຸ້ນແຫຼະ ເພື່ອຄຸມ ເພື່ອອີ່ຫຍັງອີກເນາະ. ນັ້ນກະຍັງບໍ່ທັນວ່າຊິເຮັດແນວໃດຕໍ່ມື້ອື່ນເນາະ ພີ່ນ້ອງ. ອີ່ຫຍັງກັດຄໍນີ້. ແນວໃດກະມາແຈ້ງໃຫ້ຊາບວ່າຊິໄດ້ກັບມື້ວັນທີ 31 ນີ້ແລ້ວ. ຈັກອີ່ຫຍັງກັດຄໍ ຍຸງບໍ່ວະພີ່ນ້ອງ? ແດງເບິດຢູ່ວ່າຊັ້ນຊີ້ ບໍ່ແມ່ນຜູ້ບ່າວດູດຄໍເດີ ຍຸງກັດ ຫຼືອີ່ຫຍັງມັນຄັນແໝ ຄັນຍອກໆແຍກໆ. ເຮົາແບບ ຄືກັບໄວແທ້ ຍັງຖາມກັບຜູ້ບ່າວເຂົາ ຄືໄດ້ກັບໄວແທ້ວະ. ເຖົ້າແກ່ເພິ່ນໜ້າຈະບອກທາງເມືອງວ່າຢາກໃຫ້ກັບຊ່ວງນີ້ຫຼືເປົ່າ. ຄັນໄດ້ກັບກໍໄດ້ກັບພ້ອມກັນ ເພາະວ່າເຖົ້າແກ່ຜູ້ບ່າວຂ້າງຫ້ອງເຂົາຊິໄປທ່ຽວເນາະ ໄປທ່ຽວໄຊນາເນາະ ໄປທ່ຽວຈີນ ກໍເລີຍ ທາງເຖົ້າແກ່ເວົ້າທາງບໍລິສັດ ຢ້ານວ່າເນາະ ໃຫ້ຕົວະເຄື່ອງບິນອອກໂລດ ອອກມື້ໃດກໍອອກ ແຕ່ວ່າອອກມື້ດຽວກັນ ພີ່ນ້ອງ ກັບນີ້ຂ້າງຫ້ອງສອງຄົນ ກັບມື້ດຽວກັນເລີຍ. ສ່ວນຜູ້ບ່າວອີກອັນ ທີ່ມາກິນເຂົ້າທຸກມື້ ທຸກມື້ກະກັບວັນທີ 30 ເນາະ ສອງຄົນ ອີກຄົນໜຶ່ງກະກັບວັນທີ 28. ຜົວນ້ອຍກັບມື້ໃດ? ຜົວນ້ອຍນີ້ກະປະມານວັນທີ 24 ນີ້ແຫຼະ 24 ເນາະພີ່ນ້ອງ. ຍັງບໍ່ໄດ້ຖາມນາງຊ້ຳວ່າໄດ້ກັບມື້ໃດ. ທີ່ຈິງມື້ວານນີ້ກະຖາມ ມື້ວານຖາມວ່າ ລາຍຊື່ອອກແລ້ວບໍ່ ຂອງທາງນີ້ຍັງບໍ່ຮູ້ວ່າລາຍຊື່ເຈົ້າຂອງຊິອອກມື້ໃດເນາະພີ່ນ້ອງເນາະ. ກໍເລີຍຖາມວ່າລາຍຊື່ເຈົ້າອອກແລ້ວບໍ່? ໂອ້ຍ ຍັງບໍ່ທັນໄດ້ແຈ້ງລົງກຸ່ມຊ້ຳວ່າຊັ້ນ ຍັງບໍ່ທັນໄດ້ແຈ້ງ. ຈັກເຂົາເວົ້າອີ່ຫຍັງກໍບໍ່ເຂົ້າໃຈຊ້ຳ ບາງທີ ເຖົ້າແກ່ເວົ້າກະ ເຖົ້າແກ່ວ່າຈອງໂຕ ອັນເຈົ້າຊິໄດ້ມາເດືອນ 1 ປາຍເດືອນ 1 ຄືເກົ່າ ຄັນມາປີໜ້ານັ້ນ. ແຕ່ວ່າສາວເອື້ອຍນີ້ ຟັງເບິ່ງມື້ອື່ນເນາະວ່າຊິໄດ້ມາເດືອນໃດກັນແທ້ ແຕ່ວ່າທີ່ແນ່ໆ ບໍ່ເດືອນ 1 ກໍເດືອນ 2 ເພາະວ່າມັນອິວກັບອີເນາະ ອີກັບອິວ ມັນເດືອນ 1 ເດືອນ 2 ຢູ່ແລ້ວ. ແຕ່ບໍ່ຮູ້ວ່າມື້ໃດ ລໍເພິ່ນເຊັນ ເຮົາເບິ່ງໃນໃບເຮົາກໍຮູ້ແລ້ວວ່າເຮົາໄດ້ມາເດືອນໃດເນາະ. ບັດນີ້ທາງບໍລິສັດກະຍັງບໍ່ທັນໄດ້ອີ່ຫຍັງເນາະ ມີແຕ່ເຮົາເຮັດໃບຈອງໂຕໄວ້ແຫຼະ ເກັບໃບຈອງໂຕນັ້ນໄວ້ ແລ້ວກະບັດນີ້ເຮົາໄປຍື່ນທາງບໍລິສັດມາ ຈັກຊິໄດ້ມາເດືອນ 2 ຫຼືເປົ່າຕົວຈິງ ແຕ່ວ່າເຖົ້າແກ່ຢາກໃຫ້ມາເດືອນນີ້ເນາະ ເດືອນ 1 ເດືອນ 2 ນີ້ ແຕ່ຕົວຈິງນັ້ນ ທາງບໍລິສັດຊິອອກ ເອີ້ນຫຍັງເກາະ ວີຊາມື້ໃດຍັງບໍ່ຮູ້ເນາະ ແຕ່ວ່າເຖົ້າແກ່ຢາກໃຫ້ມາພາຍໃນເດືອນ 1 ເດືອນ 2 ແລ້ວກະປີໜ້າເພິ່ນຊິເອົາມາເພີ່ມອີກຄົນໜຶ່ງ ກໍພໍດີເປັນສອງຄົນ ສາວເອື້ອຍກໍຊິໄດ້ມີໝູ່ເນາະ. ສາທຸ ໝູ່ກໍຂໍໃຫ້ໝູ່ທີ່ແບບວ່າຊ່ອຍກັນເຮັດ ແລ້ວກະບໍ່ຂັດເນາະພີ່ນ້ອງເນາະ ບໍ່ຂັດ ແລ້ວກະຍອມຮັບໃນແບບທີ່ເຮົາເປັນເນາະ. ຂໍແຄ່ນີ້ແຫຼະ ຄວາມຝັນກໍໄດ້ ຄັນມີໝູ່ກໍໄດ້ແບບວ່າບໍ່ໄດ້ຂັດການເຮັດວຽກເຮັດງານ ກໍຄືແບບຊ່ອຍກັນເຮັດຊີ້ນະ. ບໍ່ໄດ້ວ່າ ຂ້ອຍເຮັດອັນນີ້ເຈົ້າບໍ່ເຮັດ ຂ້ອຍເຮັດອັນນີ້ເຈົ້າບໍ່ເຮັດຊີ້ນະ. ແບບວ່າ ສາວເອື້ອຍເຮັດແທບຕາຍ ແຕ່ວ່າອັນນັ້ນພັດນັ່ງຫຼິ້ນຈັ່ງຊັ້ນຈັ່ງຊີ້ ບໍ່ເຮັດນຳຊີ້ນະ. ບໍ່ ຂໍບໍ່ເປັນແນວນັ້ນເດີ ຂໍຢ່າໄດ້ພໍ້ແບບນັ້ນ. ຈັກເຮົາຫຼີກໜີອັນນັ້ນມັນອາດຊິພໍ້ນະ ແຕ່ວ່າຄວາມຝັນກະຢາກໄດ້ຄົນທີ່ແບບຊ່ອຍກັນເນາະພີ່ນ້ອງ ບໍ່ຫາເລື່ອງກັນເນາະ. ເຮັດວຽກເຮັດງານກະ ເຈົ້າເຮັດອັນນີ້ ຂ້ອຍກໍເຮັດອັນນີ້ ຊ່ອຍກັນໃຫ້ມັນແລ້ວໄວໆຊີ້ນະ ແລ້ວກໍເລີກໄວ. ໃຄແຕ່ເຖົ້າແກ່ເພິ່ນໃຈດີເນາະ ພີ່ນ້ອງເນາະ. ມື້ອື່ນກໍຊິໄດ້ເລີ່ມມ້ຽນເຄືອມ້ຽນຫຍັງແຫຼະ ມື້ອື່ນນີ້ເລີ່ມແລ້ວ. ມື້ແລງຫວ່າງຄ່ຳນີ້ກໍເກັບຜ້າຢາງແຫຼະ. ເຮັດແນວໃດຕໍ່ຍັງບໍ່ຮູ້. ຖາມວ່າເຄື່ອງນີ້ເດຊະ ນີ້ ເຄື່ອງນີ້ກະຊິ ວັນທີ 25 ສາວເບຍຈັ່ງຊິຊັກ ແລ້ວກະຊິແພັກໃສ່ກະເປົາໄວ້ເນາະ ເພາະວ່າມັນກະຊິອັນໄຄແດ່ເນາະ ຄັນເຮົາແພັກແຕ່ມື້ນີ້ ມື້ອື່ນມັນກະຈັ່ງໃດບຸ ບັດເຄື່ອງເຮົາບໍ່ທັນໄດ້ຊັກເບິດຊີ້ນະ ຖ້າຊັກໂລດດຽວແລ້ວກະແພັກໂລດດຽວ. ແລ້ວກະຍັງຊິໄປຊື້ຂະໜົມ ຍັງບໍ່ໄດ້ໄປຊື້ຂະໜົມເລີຍ ຂະໜົມທີ່ມາຝາກເຂົາຢູ່ບ້ານ ຊື້ສາຫຼ່າຍມາຝາກບັກເຖົ້າກັບນ້ອງໄກ່ເນາະ ແລ້ວກະຊັອກໂກແລັດມາໃຫ້ນ້ອງແຄດ ລູກໃນທ້ອງນາງຢາກ ຊັອກໂກແລັດອະ ແບບໃດກໍໄດ້ເດີອີນ້ອງເດີ ມຶງຢ່າມາອັນນັ້ນກູເດີ ຫວຍ ອີອັນນີ້ ກູຊິຊື້ແບບໃດກໍຢ່າເດີ ເງິນກູບໍ່ຫຼາຍເນາະພີ່ນ້ອງ. ນັ້ນແຫຼະ ກະມາແຈ້ງໃຫ້ຊາບເນາະ ແຈ້ງໃຫ້ຊາບຢ່າງເປັນທາງການນະຄະ ສາວເບີດຊິໄດ້ເດີນທາງກັບວັນທີ 31 ເນາະພີ່ນ້ອງເນາະ. ອອກແຕ່ເມືອງຊອງຈູຕັ້ງແຕ່ເວລາປະມານຕີ 3 ຫາຕີ 4 ເນາະພີ່ນ້ອງ ໄປຮອດສະໜາມບິນກະພໍດີ 10 ໂມງ 9 ໂມງ 10 ໂມງ ຍິງຕົງໄປຫວຽດນາມອີກພີ່ນ້ອງເອີຍ ເພື່ອຮອດລາວກະຊ່ວງປະມານທຸ່ມ 1 ເນາະ ທຸ່ມ 1 ກະຄືປະມານ 5 ໂມງແລງບ້ານເຮົາຫຼືເປົ່າ ຫຼືວ່າ 7 ໂມງແລງບ້ານເຮົາບໍ ໜ້າຈະເນາະ ເຮົາກະຍັງບໍ່ແນ່ຊັດຄືກັນວ່າຊິໄດ້ຮອດບ້ານມື້ວັນທີ 31 ນະ ຕອນໃດ ຕອນ 5 ໂມງ ຫຼືວ່າຕອນ 7 ໂມງ ທີ່ແນ່ໆຄືເຮົາຕ້ອງໄດ້ນອນຄ້າງຄືນຢູ່ວຽງຈັນເນາະ. ຄັນເຮົາເມືອວັນເສົາ ວັນອາທິດນີ້ແຮ່ງກະຕິກແດ່ ເຮົາຕ້ອງໄດ້ລໍທະນາຄານເປີດເນາະ ທະນາຄານເປີດວັນຈັນຫາວັນສຸກ ວັນເສົາອາທິດທະນາຄານປິດ ເຮົາກໍຕ້ອງລໍເອົາເງິນອີກ ກະຍັງບໍ່ໄດ້ເບິ່ງຊ້ຳວ່າວັນທີ 31 ມັນຖືກວັນຫຍັງ ໄລ່ກ່ອນ ມື້ນີ້ວັນ ຂໍອະນຸຍາດເດີພີ່ນ້ອງເດີ ມື້ນີ້ວັນຫຍັງດີ ມື້ນີ້ວັນພຸດ 19 20 ພະຫັດ 21 ສຸກ 22 ເສົາ 23 ທິດ 24 ຈັນ 25 ອັງຄານ 26 ພຸດ 27 ພະຫັດ 28 ສຸກ 29 ເສົາ 30 ທິດ ພໍດີຖືກວັນຈັນຈ້າ ຖືກວັນຈັນພີ່ນ້ອງ ເຮົາກໍຊິບໍ່ໄດ້ລໍດົນເນາະ ລໍປະມານມື້ໜຶ່ງ ໄປຮອດແລ້ວກໍນອນຄືນໜຶ່ງ ແລ້ວກໍຕື່ນມາເຮົາກໍແລ່ນເອກະສານເນາະ ເອົາເອກະສານເຮົາກັບເງິນ ແລ້ວກໍກັບເນາະ. ຖາມວ່າດີໃຈບໍ່? ພີ່ນ້ອງ ກະບໍ່ດີໃຈປານໃດເນາະ ໄດ້ກັບນີ້ ເພາະຫຍັງ? ເພາະວ່າເມືອເຮົາກະບໍ່ໄດ້ເຮັດຫຍັງ ເງິນກະຊິບໍ່ໄດ້ບາດນີ້ ເງິນເດືອນກະບໍ່ໄດ້ ແຕ່ວ່າມັນຮອດເວລາກັບ ເຮົາກໍຕ້ອງກັບເມືອພັກຜ່ອນຮ່າງກາຍເນາະ ຕຽມມາສູ້ງານໃໝ່ປີໜ້າ ເຈີກັນປີໜ້າ ເຮົາກະມາສູ້ງານຄືເກົ່າເນາະ ກະເມືອພັກຜ່ອນຮ່າງກາຍ ພັກຜ່ອນ ແລ້ວກະເຊີວ່າຢາກເຂົ້າຄອດຮຽນກະຟັງເບິ່ງເນາະ ຄັນທັນຄອດກະສາທຸຂໍໃຫ້ທັນ ເພາະວ່າຢາກຮຽນ ບໍ່ຫຼາຍກະພໍໄດ້ສື່ສານຮູ້ເລື່ອງພີ່ນ້ອງເນາະ ພໍໄດ້ສື່ສານຮູ້ເລື່ອງ 3 ເດືອນມັນຊິບໍ່ໄດ້ບໍ່ຈັກ 100 ປະໂຫຍກເນາະພີ່ນ້ອງເນາະ ສື່ສານເວົ້າຮູ້ເລື່ອງເນາະ ເວລາເຖົ້າແກ່ໃຊ້ງານ ເວລາເຮົາເວົ້ານຳຜູ້ນັ້ນຜູ້ນີ້ ເຮົາກໍແບບຕອບແບບທີ່ຮູ້ເລື່ອງຫັ້ນນະ ຄຸຍໄດ້ເນາະ ກະຄວາມຝັນ ກະຊິພະຍາຍາມຕັ້ງໃຈຮຽນ ຮຽນໂດຍຕົນເອງໄດ້ບໍ່? ມັນກະໄດ້ຢູ່ ແຕ່ວ່າມັນຈັ່ງໃດບຸ ມັນ ເວົ້າງ່າຍໆຄືມັນບໍ່ສົມດຸນ ເຮົາຕ້ອງຮຽນນຳຄູ ມັນຈັ່ງ ເວລາຮຽນກໍຄືຮອດເວລາຮຽນກໍຄືຮຽນ ຮຽນໂດຍຕົນເອງກໍ ໂອ້ຍ ອ່ານສອງສາມປະໂຫຍກເລີຍ ເອີຍ ຂີ້ຄ້ານແຫຼະ ໂອ້ ອັນນີ້ບໍ່ຈື່ ແລ້ວບາດນີ້ມັນເປັນການທໍ້ພີ່ນ້ອງເນາະ ການຮຽນນຳຄູນຳອາຈານຍັງວ່າ ເອີ ຮອດຊົ່ວໂມງເຂົ້າ ຮອດຊົ່ວໂມງເລີກກໍຈັ່ງເລີກຊີ້ນະ ມັນກະຊິແບບ ເຮົາກໍບໍ່ໄດ້ຮຽນຜູ້ດຽວຊີ້ນະ ມັນກະມີໝູ່ຮຽນນຳກັນ ເອີ ມັນກະຊິບໍ່ໄດ້ທໍ້ ບໍ່ໄດ້ອັນນ່າເຈົ້າຂອງເນາະ ກົດດັນເຈົ້າຂອງຫຼາຍນີ້ແຫຼະ. ໂອເຄ ກະຊິເກັບບັນຍາກາດສ່ຳນີ້ພີ່ນ້ອງເນາະ ເກັບບັນຍາກາດໄວ້ສ່ຳນີ້ເດີ ມາແຈ້ງໃຫ້ຊາບແລ້ວຈ້າ. ວັນທີ 31 ເນາະ ກັບລາວ ຮອດບ້ານກະຍັງບໍ່ຮູ້ ດຽວແຈ້ງອີກທີໜຶ່ງ ບັດຮອດເນາະ ຮອດມື້ໃດມື້ໃດກະໄດ້ ເຈີກັນຢູ່ລາວພຸ້ນແຫຼະ ວັນທີ 1 ທີ 2 ທີ 3 ທີ 4 ທີ 5 ກໍວ່າກັນໄປເນາະ. ທີ່ແນ່ໆ ຄືຮອດລາວກໍວັນທີ 31 ນະ ເດີນທາງວັນທີ 31 ກໍຮອດລາວວັນທີ 31 ແຕ່ວ່າຮອດບ້ານມື້ໃດບໍ່ຮູ້ເດີພີ່ນ້ອງເດີ ດຽວແຈ້ງໃຫ້ຊາບອີກເນາະ. ກະບໍ່ມີຫຍັງຫຼາຍສຳລັບຄລິບນີ້ກໍໄດ້ເນາະ ກະຂອບຄຸນທຸກໆກຳລັງໃຈເດີ ຊິໄດ້ກັບປະແລ້ວຈ້າ ເກົາຫຼີເກົາໃຈເນາະພີ່ນ້ອງເນາະ ເຈີກັນຊີຊັນໜ້າເນາະພີ່ນ້ອງ. ຊີຊັນນີ້ກະຊິຈົບແລ້ວອີກ 10 ມື້ ຄືໄວແທ້ຍັງວ່າຢູ່. ໂອ້ຍ ກະສູ້ໆ ແນວໃດກໍໄດ້ເນາະ. ປີໜ້າຂໍໃຫ້ເຈີຄົນທີ່ຍອມຮັບໃນສິ່ງທີ່ເຮົາເປັນ ແລະ ຊ່ອຍກັນເຮັດວຽກເນາະ ບໍ່ຂໍຫຍັງຫຼາຍ. ຄລິບນີ້ກໍຈົບສ່ຳນີ້ພີ່ນ້ອງເອີຍ ຄລິບໜ້າພໍ້ກັນຈ້າ ອັນຍອງ ຝັນດີເບິດສູ່ຜູ້ສູ່ຄົນຈ້າ ສະຫວັດດີຄ່ະ.